ສະບາຍດີທ່ານຜູ້ຊົມ, ຕອນນີ້ທາງຫຼັງຂ້າພະເຈົ້າ ທຸກທ່ານກຳລັງສົງໄສແມ່ນບໍ່ວ່າແມ່ນຕູ້ຫຍັງ? ບອກເລີຍວ່າເປັນຕູ້ໃບປະຕູມ້ວນຂອງ BN ເຮົາເນາະ, ຈະມີສີຄຣີມ ແລະ ສີເທົາ ເຄື່ອງເຂົ້າມາແລ້ວກໍຄືສອງຕູ້ເນາະ ຫຼືວ່າສອງລົດ. ຕອນນີ້ໄປເບິ່ງກັນເລີຍວ່າມັນມີຈັກໂຕນທີ່ເຂົ້າມາເນາະ, ນຳມາເບິ່ງກັນເລີຍເນາະ. ຕອນນີ້ທີ່ທາງຫຼັງຂ້າພະເຈົ້າກໍຈະເຫັນໃນສ່ວນຂອງທີມງານກຳລັງເອົາໃບປະຕູມ້ວນລົງເນາະ. ຕອນນີ້ຈະມີສີຄຣີມກັບສີເທົາເຂົ້າມາຢູ່ສອງຕູ້ເນາະ, ຕູ້ໜຶ່ງກໍຈະມີຢູ່ 30 ກວ່າໂຕນເນາະ, ໂຕນີ້ຈະມີຢູ່ຫົກມ້ວນ. ໄປນຳມາເບິ່ງເລີຍມີໂຕໃດແດ່. ໂຕນີ້ທີມງານກຳລັງຈະເອົາລົງເນາະ, ໂຕນີ້ຢູ່ຂ້າງໃນກໍຍັງເຫຼືອຢູ່ຫ້າມ້ວນໃນສ່ວນຂອງລົດຕູ້ນີ້ເນາະ, ແລ້ວກໍອີກຕູ້ໜຶ່ງກຳລັງລໍເຂົ້າເນາະ. ຟາກນີ້ແມ່ນເຮົາເອົາລົງກ້ອນໜຶ່ງລະ. ໂຕນີ້ຈະເປັນໃນສ່ວນຂອງໃບປະຕູມ້ວນຂອງ BN ເຮົາເນາະ, ຈະມີຢູ່ສອງສີ. ແລ້ວຢູ່ເບື້ອງຊ້າຍມືຂອງຂ້າພະເຈົ້າກໍຈະເປັນໃນສ່ວນຂອງແຜ່ນອາລູຊິງເນາະ, ໂຕນີ້ກໍຍັງເຫຼືອປະມານສ່ຳນີ້ ທີ່ເປັນສີຊິງເນາະ, ແລ້ວກໍມີ 0.20 0.25 ແລ້ວກໍ 0.30 ເນາະ. ໂຕນີ້ໃບອາລູຊິງ BN ເຮົາ ແລ້ວກໍໂຕນີ້ທີມງານກຳລັງຈະເອົາລົງອີກ, ແລ້ວກໍບອກເລີຍວ່າສິນຄ້າເຮົາຈະທະຍອຍມາເລື້ອຍໆ ໃນສ່ວນຂອງໃບປະຕູມ້ວນ ແລ້ວກໍແຜ່ນອາລູຊິງ. ຖ້າວ່າທ່ານໃດສົນໃຈຢາກເປັນຕົວແທນຈຳໜ່າຍ ຫຼືວ່າຢາກຊື້ໄປຂາຍຕໍ່ເນາະ ຫຼືວ່າຢາກຊື້ໄປໃຊ້ເອງກໍໄດ້ ທັກເຂົ້າມາໄດ້ທີ່ໃຕ້ຄອມເມັນ ຫຼືວ່າທີ່ໃກ້ຕົວແທນໃກ້ບ້ານທ່ານທຸກສາຂາ. ສຳລັບມື້ນີ້ ສະບາຍດີ.